ຖ້າສົມມຸດຜູ້ບ່າວຕ່າງປະເທດເດ້ ໄດ້ບໍ່? ແມ່ຢ້ານນະ ລູກບໍ່ເມືອບ້ານ. ດຽວໃຈດຽວ ຂໍແຄ່ລູກມີຄວາມສຸກກໍພໍ ເຮັດໃຫ້ນ້ອງ ເຮັດໃຫ້ນ້ອງໆທັງສາມມີຄວາມສຸກ. ເຮັດໃຫ້ເຈົ້າທັງສາມມີຄວາມສຸກ ເອົາຜົວດຽວກັນເລີຍ. ຈາກກິນຕຳແລ້ວພີ່ນ້ອງເນາະ ກິນຕຳກິນຫຍັງຮຽບຮ້ອຍແລ້ວ ແມ່ເພິ່ນກໍຍັງຟ້າວເລັ່ງເລີຍນີ້ເນາະ ເລັ່ງມືບໍ່ແມ່ນີ້ ເລັ່ງມືໃຫ້ແລ້ວເນາະ. ມື້ແລ້ວບໍ່? ບໍ່ຈັກ ມື້ຮືເນາະ. ໂອ້ ບາລີຫຼາຍເນາະພີ່ນ້ອງ ຜູ້ ຄວາມງາມ ສີມືແມ່ຍາຍເດີ. ສີມືແມ່ເຖົ້າແຫຼະ ໄວ້ຊື່ວ່າແມ່ຍ່າເນາະ. ຖ້າເຈົ້າເປັນຜູ້ຍິງເອີ້ນວ່າແມ່ຍ່າ ເອີ້ນແມ່ຜົວວ່າແມ່ຍ່າເນາະ ຄັນສົມມຸດໄດ້ຜົວກໍແມ່ນບໍ່? ຄັນຄືຈຸອ້າຍນີ້ແຫຼະ ຜູ້ຊາຍມາເອົາເລີຍ ແມ່ເຖົ້າແຫຼະຈັ່ງຖືກ. ເອົາ ບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ຄລິບນີ້ນະ ກໍຊິມາຖາມໃຫ້ແມ່ສາມສາວເພິ່ນຕອບເນາະ. ກໍລະນີທຳອິດທີ່ຢາກຖາມເນາະ ຄືຊົນເຜົ່າຕາໂອ້ຍເຮົານີ້ ຊົນເຜົ່າຕາໂອ້ຍເຮົານີ້ເປັນຊົນເຜົ່າທີ່ວ່ານັບຖືຜີເນາະ. ເປັນຊົນເຜົ່າທີ່ນັບຖືຜີພີ່ນ້ອງ. ແຕ່ຖ້າສົມມຸດວ່າ ຄືຄົນລາວນີ້ ລາວລຸ່ມນີ້ ແບບມາມັກລູກສາວເຈົ້ານີ້ເນາະ ແລ້ວຢາກແຕ່ງເມືອນີ້ໄດ້ບໍ່? ໄດ້ເນາະ. ເວົ້າດັງໆໄດ້ໄໝເດີ ບໍ່ຢາກໄດ້ຍິນນີ້ FC ຫຼາຍຄົນນີ້ ລູກເຂີຍເຈົ້າຢູ່ໃນນີ້ບໍ່ໄດ້ຍິນເດ້ນີ້. ລູກເຂີຍເຈົ້າຫຼາຍຄົນເດ້ຢູ່ໃນນີ້ເດ້ ທີ່ວ່າແອບມັກລູກສາວເຈົ້ານັ້ນນະ ຜູ້ຊິໄດ້ເປັນລູກເຂີຍເດ້ເນາະ. ແມ່ຮັກແມ່ແພງ. ແລະເພິ່ນເວົ້າວ່າແຕ່ງເມືອໄດ້ ຖ້າສົມມຸດຜູ້ບ່າວຕ່າງປະເທດເດ້ ໄດ້ບໍ່? ຮະ ຕ່າງປະເທດໄດ້ບໍ່? ຕ່າງປະເທດກໍໄດ້. ໄດ້ເນາະ. ບໍ່ໃຫ້ໄດ້ຢູ່ຕ່າງປະເທດ ຢູ່ນີ້ໄດ້ ໃຫ້ຢູ່ນີ້ ເຮັດສວນມັນ ໃຫ້ ສວນມັນ ເຮັດສວນມັງນັດມັງ ມີສວນໃຫ້ລູກເຂີຍເຮັດບໍ່ແຫຼະ? ຮະ ມີບໍ່? ມີ. ໂອ້ ສົມມຸດວ່າ 2020 ສົມມຸດວ່າຢູ່ຕ່າງປະເທດ ຍົກຕົວຢ່າງວ່າຢູ່ປະເທດໄທນີ້ ແລະທີນີ້ລະເຂົາໄປຫາເງິນຢູ່ໄທ ຝາກເງິນມາໃຫ້ພໍ່ແມ່ໃຊ້ນີ້ ບໍ່ໄດ້ບໍ່ແບບນັ້ນ? ໄດ້. ຮະ? ຢ້ານເຂົາຂາຍ ຢ້ານເຂົາຂາຍ ຢ້ານເຂົາຂາຍລູກ. ໂອ້ ພີ່ນ້ອງ ອັນນີ້ຄືຄວາມ ແບບເຈົ້າຄິດຢາກໄປແລ້ວ ຂ້ອຍວ່າຂ້ອຍຢ້ານ. ເຈົ້າຢ້ານບໍ່? ແມ່ນ ຢ້ານຄວາມ ແມ່ຢ້ານໄດ໋. ຢ້ານໃຜເອົາໄປຂາຍ ຢ້ານຂ້ອຍບໍ່? ແມ່ຢ້ານນະ ແມ່ຢ້ານນະ ລູກບໍ່ເມືອບ້ານ. ຢ້ານລູກໄປເລີຍ ຢ້ານລູກເອົາຜົວຢູ່ນັ້ນເລີຍ. ເອົາ ແມ່ນເອົາຜົວ ຢ້ານເຂົາຂາຍແລ້ວ ຢ້ານເຂົາ ຢ້ານເຂົາຂາຍລູກ ເຂົາລັກ ຢ້ານເຂົາລັກໄປ. ແມ່ນ. ຄວາມຄິດ ຢ້ານ ເບິ່ງໜ້າລູກກ່ອນ ເນາະ ແຕ່ວ່າໄປນຳລູກ ເຂົາຢ້ານ ຢ້ານ. ລູກກໍເຄີຍໄປ ຢ້ານເນາະ. ເອົ້າ ຢ້ານເຮັດຫຍັງ? ໄປໄທເທື່ອໜຶ່ງກໍເຄີຍໄປແລ້ວເດ້ ໄປທາດພະນົມນັ້ນ. ຖາມເຂົາເບິ່ງ ຖາມລູກເບິ່ງວ່າມ່ວນບໍ່? ຢ້ານ ເປັນຕາຢ້ານບໍ່ ໄປປະເທດໄທບໍ່? ມ່ວນ ບໍ່ ມ່ວນແຮງ. ມ່ວນບໍ່? ໄທເປັນກັນເອງ. ຮະ? ຄົນໄທເປັນກັນເອງບໍ່? ໂດຍ ມີແຕ່ຄົນໃຈດີ ມີແຕ່ຄົນໃຈດີເນາະ. ໂດຍ. ຄືບໍ່ກັບບ້ານເຮົາ? ຄື ເຂົາເຈົ້າເວົ້າເຂົ້າໃຈຢູ່ບໍ່? ເຂົ້າໃຈຢູ່ ເຂົ້າໃຈ ຕອບບໍ່ເປັນ. ເອົາ ເຂົ້າໃຈເນາະ. ໂດຍ. ແຕ່ຕອບບໍ່ເປັນ. າະວ່າເຮົາເຄີຍເບິ່ງໃນໂທລະທັດເນາະ. ໂດຍ. ເບິ່ງໜັງໄທແມ່ນບໍ່? ໂດຍ. ສ່ວນຫຼາຍເຂົາເຈົ້າເບິ່ງໜັງ ເບິ່ງໜັງຈີນບໍ່? ໄທຫຼາຍ ແກ້ວຕາຈີນ ຈີນແຕ່ພາສາໄທເນາະ. ແກ້ວຕາຈີນແຕ່ໜັງຊີຣີ ພາກເປັນພາສາໄທແມ່ນບໍ່? ໂດຍ. ຊີຣີພາກໄທ. ຊີຣີ ໜັງຈີນແຕ່ວ່າພາກໄທ. ໂດຍ. ໜັງຝຣັ່ງເຄີຍເບິ່ງບໍ່? ບໍ່ເຄີຍ. ບໍ່ເຄີຍ. ເບິ່ງບໍ່ມັກ. ເຂົາບໍ່ຮູ້ພາສາ ເຂົາຕໍ່ສູ້ກັນກໍບໍ່ມັກ. ບໍ່ແລ້ວ ແບບເຂົາພາກໄທຄືກັນໄດ໋ ແຕ່ນັ້ນກະ ເຂົາພາກໄທຄືກັນ ແຕ່ບໍ່ມັກເຂົາຕໍ່ສູ້. ບໍ່ມັກເຂົາຕໍ່ສູ້ເນາະ. ພະເອກບໍ່ຫຼໍ່. ພະເອກບໍ່ຫຼໍ່ ພະເອກບໍ່ຫຼໍ່ພຸ້ນນະເນາະ. ແຕ່ເຫັນແຕ່ມີແຕ່ໜວດ ມີແຕ່ໜວດເນາະ ບໍ່ມັກເນາະ. ໂດຍ. ເກົາຫຼີກັບຈີນ ໄທຫຼໍ່ພະເອກ. ພະເອກໄທຫຼໍ່ບໍ່? ບໍ່. ຫຼໍ່ແຮງເນາະ. ໂດຍ. ນີ້ພີ່ນ້ອງ ເພິ່ນກໍມັກເບິ່ງໜັງໄທ ກໍເລີຍແບບວ່າໄປປະເທດໄທກໍເລີຍຟັງເຂົ້າໃຈ ແຕ່ວ່າຊິເວົ້ານີ້ເວົ້າບໍ່ຄ່ອຍເປັນປານໃດ ເພິ່ນວ່າເນາະ. ຄ້າຂານີ້ກໍບໍ່ຄ່ອຍເປັນເດ້ນະ ແມ່ນບໍ່? ເວົ້າບໍ່ຄ່ອຍເປັນປານໃດ ເພິ່ນວ່າເນາະ. ເຫັນເຂົາວ່າຄ່ະ ສະຫວັດດີຄ່ະ ເດ້ຊັ້ນນະ ເປັນພາສາໄທເດ້ນີ້ເດ້. ສະຫວັດດີຄ່ະ ຄຳວ່າຄ່ະລະແມ່ນຜູ້ຍິງເວົ້າ ສະຫວັດດີຄັບລະແມ່ນຜູ້ຊາຍ ຄັບລະຜູ້ຊາຍ ຄ່ະລະຜູ້ຍິງເດ້. ບໍ່ເຫັນບໍ່ ນິຕານ້ອຍໆຍັງເວົ້າເປັນ. ໄປໃນຄັບ ໄປໃນຄະ ມັນເວົ້າ. ນິຕາຍັງເວົ້າເປັນໄດ໋ ພໍ່ສອນໃຫ້ເນາະ. ເອົາຕ່າງປະເທດກໍຢ່າເວົ້າ. ຮະ? ທາງໄທກໍຢ່າ ແຕ່ອັດຢູ່ປະເທດ ຢູ່ປະເທດລາວນີ້ຢາກໄດ້ ບໍ່ໄດ້ຢູ່ບ້ານກໍໄດ້. ຢູ່ ແຖວປະເທດລາວ ແຖວປະເທດລາວກໍຢູ່ໄດ້ ຢູ່ໄດ້ ແຕ່ໄປຢູ່ພຸ້ນບໍ່ໄດ້. ແມ່ນ. ເປັນຫຍັງຊິຢູ່ບໍ່ໄດ້? ແຕ່ຂະໜາດເຂົາຢູ່ແຕ່ຕ່າງປະເທດ ເຂົາຍັງມາເອົາເມຍລາວບໍ່ອຶດ. ແຕ່ເຈົ້າບໍ່ໃຫ້ໄປເນາະ. ແມ່ນ. ຄວາມຄິດຄືແມ່ເຖົ້າເນາະ. ເອົາແລ້ວລະໃຫ້ມາລ້ຽງແມ່ເຖົ້າ. ຫົວໂບລານ ຫົວໂບລານບໍ່? ແກ້ວຕາວ່າຫົວໂບລານເນາະ. ກໍບໍ່ຕິດອກ ຜູ້ເປັນແມ່ເນາະ ເພື່ອມັນຊິເບັ່ງຖ້າເຈົ້າອອກມາໄດ້ເນາະ. ຢູ່ໃນທ້ອງແມ່ກໍ 9 ເດືອນ. ແລ້ວເພິ່ນກໍຄິດຮອດຄິດເຖິງ ເພິ່ນວ່າ. ອັນນີ້ຄືແນວຄິດຂອງຊົນເຜົ່າເນາະ. ເອົາຟັງໜ້ອຍໜຶ່ງ. ອັນນີ້ຄືແນວຄິດຂອງຊົນເຜົ່າພີ່ນ້ອງ ກໍຊິປະມານນີ້ ແບບເພິ່ນຢາກ ຄັນຊິວ່າລະກໍຄິດຮອດລູກ ບໍ່ຢາກໃຫ້ລູກໄປຢູ່ໄກ ຢູ່ເດິກຢູ່ໄກ. ກໍບໍ່ຕ່າງຫຍັງກັບຄວາມຄິດຂອງພໍ່ແມ່ຂ້ອຍແຕ່ກ່ອນ ບໍ່ຢາກໃຫ້ຂ້ອຍໄປເອົາເມຍໄກ ຫັ້ນແຫຼະ ຄິດຮອດລູກເນາະ. ສຸດທ້າຍຂ້ອຍແຮ່ງມັກເອົາໄປເອົາໄກໆເນາະ. ຄິດຮອດຢູ່ພໍ່ແມ່ນະ ແຕ່ວ່າເຮົາຕ້ອງເອົາໄວ້ໄກໆນີ້ເພື່ອຫຍັງ? ເພື່ອສົມມຸດວ່າເຮົາແຕ່ງເມຍເມືອເນາະ ຜິດກັນກັບເມຍກໍສະບາຍ ເມຍຢາກເມືອ ເມືອໂລດ ເມືອບັກໄກໆ ເມືອບໍ່ໄດ້ແຫຼະ. ເວົ້າຢອກ ເວົ້າຢອກເນາະ. ສາຍນິ່ງສາຍແໜ່ນເຮັດແນວໃດຊະເນາະ ຢູ່ຕ່າງປະເທດກໍຈຳເປັນເນາະ ເພາະວ່າມື້ໃດມື້ໜຶ່ງເຂົາກໍຕ້ອງມີຄອບຄົວເປັນຂອງຕົວເອງເນາະ ແລ້ວກໍເຂົາກໍຊິບໍ່ແມ່ນວ່າຊິລ້ຽງເຮົາຕະຫຼອດ ບາງທີເຂົາອາດຊິບໍ່ໄດ້ໜຶ້ງເຂົ້າໃຫ້ກິນ ເຮົາກິນທຸກມື້ ແຕ່ບາງທີເຂົາກໍມີເງິນມີຄຳ ຫຼືວ່າມີນັ້ນມີນີ້ ເຂົາເຈົ້າກໍຝາກມາໃຫ້ຢູ່ໃຫ້ກິນແນວນັ້ນແມ່ເອີຍ. ຕໍ່ໄປຄັນສົມມຸດເຮົາເອົາແຕ່ກອດລູກໄວ້ນີ້ ບໍ່ໃຫ້ລູກໄປໃສມາໃສແລ້ວນີ້ ເຂົາກໍຊິທຸກຄືເຮົາເນາະ ແລ້ວໃຜຊິເບິ່ງໃຜແລ້ວບັດນີ້ແມ່ນບໍ່? ໂດຍ. ຕ້ອງໃຫ້ລູກໄປເຕີບໂຕເນາະ ໂດຍມີການນີ້ແຫຼະ ສຶກສາອົບຮົມນີ້ແຫຼະ ຈາກຂ້ອຍນີ້ແຫຼະເນາະ ຄືທິດານີ້ ທິດານີ້ຄົນຮັກຫຼາຍເດ້ ມີຄົນຮັກຄົນແພງຫຼາຍເດ້ທິດາ ທັງສາມສາວນັ້ນແຫຼະ. ກໍຢ່າງດຽວເນາະເອີຍ ທິດາ. ມີຢູ່ເດ້ ຜູ້ບ່າວໄທເດ້ ເຂົາເຈົ້າແອບຮັກເນາະ ແອບຮັກທິດາ ແອບປຶ້ມທິດາ ແອບປຶ້ມຍ້ອນຫຍັງເຂົາເຈົ້າຈັ່ງແອບປຶ້ມ? ບໍ່ແມ່ນປຶ້ມຍ້ອນໜ້າຕາເນາະ ໜ້າຕານີ້ຖືວ່າຢູ່ປະເທດໄທ ຫຼືຢູ່ບ່ອນອື່ນນີ້ມີຫຼາຍ ບໍ່ອຶດບໍ່ຢາກ ງາມກວ່ານີ້ຫຼາຍໆ. ບໍ່ກ້າເບິ່ງນຳເຂົາ ເບິ່ງຢູ່ສະຫວັນນະເຂດກໍແລ້ວແມ່ນບໍ່? ໂດຍ ເຫັນ ກ້າເບິ່ງໜ້າເຂົາ. ງາມບໍ່ໜ້າເຂົາ? ທັງງາມທັງຂາວ ງາມທັງຂາວເນາະ. ໂດຍ. ຈະມູກໂດ່ງ ໆ ຈະມູກໂດ່ງໆ ດັງໂດ່ງໆເນາະ. ນັ້ນແຫຼະ ແຕ່ເຂົາມັກນະ ເຂົາມັກຄວາມດຸຄວາມໝັ່ນ ເຊິ່ງກົງກັນຂ້າມກັນ ພວກງາມໆນັ້ນ ໃຫ້ຂຶ້ນພູຮູດເຄົ້າຄືເຈົ້ານີ້ບໍ່ເປັນ ເລັບຍາວໆ ເລັບຍາວໆ ແຕ່ເຂົານະມີແຕ່ຢາກກິນຫຍັງກະຄື ຄັນຊິເວົ້າແລ້ວກະ ຖ້າໃຜມີພິບໄຫວ ຫຼືວ່າມີແນວຄິດເນາະ ຮຽນເກັ່ງໆເນາະ ເຮັດວຽກຢູ່ໂຮງແຮມບໍ ເປັນຄູ ເປັນອາຈານ ເປັນພະນັກງານ ແລ້ວມີເງິນເດືອນກິນ ມັນຄືເຮົາພັດຄວາມຮູ້ບໍ່ສູງ ອາໄສເຫື່ອແຮງແມ່ນບໍ່? ໂດຍ. ແຕ່ກົງກັນຂ້າມກໍຄື ສ ສ່ວນຫຼາຍນີ້ເຂົາເຈົ້າຈະມັກຜູ້ຍິງທີ່ດຸໝັ່ນ ເຮັດວຽກເຮັດງານ ຊື່ສັດຕໍ່ລູກຕໍ່ເມຍຕໍ່ຜົວ ສິ່ງສຳຄັນຮັກດຽວໃຈດຽວເນາະ. ອັນນັ້ນຄືເຂົາເຈົ້າຢາກໄດ້ເດ້ ຄົນໃນເມືອງຊິແບບນັ້ນ. ແຕ່ຕົກລົງນີ້ແມ່ນີ້ ສາມຄົນນີ້ ສົມມຸດວ່າມີຜູ້ບ່າວຕ່າງປະເທດມາມັກນີ້ ໃຫ້ເຂົາມາຢູ່ພີ້ບໍ່? ຮະ? ຢູ່ພີ້ກໍໄດ້ ຢູ່ປະເທດລາວກໍໄດ້. ຢູ່ລາວນີ້ໄດ້ໝົດ? ປະເທດອາເມລິກາ ປະເທດຈີນ. ບໍ່ໄດ້ໄປຈີນນະ ຢູ່ນີ້ ຢູ່ປະເທດທີ່ເຈົ້າຕຳ ກຳລັງຕຳສິ້ນຢູ່ນີ້ ຕຳແພນີ້. ໄດ້ ໄດ້ເລີຍບໍ່ ໄດ້ເລີຍບໍ່? ກໍຄືປະເທດໄທ. ຢູ່ໃນໃຈ ໄດ້ບໍ່ແມ່? ບໍ່ໄດ້ຈັ່ງໃດ? ໄດ້ບໍ່ແມ່? ຄິດຮອດລູກ ຄິດຮອດລູກ. ເອົ້າ ຄືນີ້ ຄືຢູ່ບ້ານນີ້ເຂົາ ຈີວີນີ້ ໄປທຳງານຢູ່ໄທພຸ້ນເດ້ນະ ໄປໄທແລ້ວດຽວນີ້. ໄທຈີວີ. ຈີວີ ນາງຈີວີ ຈີວີ ມີບໍ່ຢູ່ບ້ານເຈົ້າ? ຄັນບໍ່ນີ້ນີ້ກໍແມ່ນຕຸ້ມລີ ຕຸ້ມລີພຸ້ນ ຕຸ້ມລີທົ່ງ. ຈີວີຜູ້ຍິງບໍ່? ເອີ. ແມ່ນລູກ. ຕັ້ງໃຈແທ້ວ່າຈີວີລະ ໄກ່ເອົາຢູ່ຕິ ໄກ່ກໍງວຍອາມາ ພັດຊະລີ. ເອີ. ແມ່ນ. ໄປທຳງານໄທແລ້ວ. ອ້າຍນ້ອງກັບ ພໍ່ຖາວອນ. ແມ່ນ. ໄປແລ້ວ ພໍ່ຖາວອນນີ້ເປັນຜູ້ເວົ້າ. ກັບອຳລານ. ເອີ ອຳລານ ລາວນີ້ແຫຼະເປັນຜູ້ເຮັດໜັງສືໃຫ້ ເຮັດໜັງສືໃຫ້ໄປທຳງານຢູ່ໄທແລ້ວດຽວນີ້. ໃຊ່ພໍ່. ແມ່ນບໍ່? ຄົນທຳງານຢູ່ໄທນີ້ລວຍ. ເອົ້າ ເຂົາເຈົ້າຝາກເງິນມາເຮັດເຮືອນເຮັດຊານ ຄືເຂົາເຈົ້ານີ້ ສາມສາວນີ້ ເຂົາເຈົ້າກໍຖາມຄອມເມັນມາຫຼາຍຢູ່ ວ່າບໍ່ຢາກໄປທຳງານຢູ່ໄທບໍ່? ຢາກ ຢາກ. ຢາກໄປບໍ່? ຢາກ ແຕ່ບໍ່ຮູ້ພາສາໄທ ຢ້ານໄທໄລ່ອອກ. ແຕ່ເຂົາເວົ້າອີຫຍັງ ເຂົາເວົ້າໄປເອົາອັນນັ້ນ ໄປເອົາອັນນັ້ນ. ບໍ່ມີໃຜເປັນເນາະ ມີແຕ່ຖ້າເຮົາຮຽນຮູ້ເນາະ ຖ້າເຮົາຮຽນຮູ້ແລ້ວເຮົາເປັນໄວເນາະ. ຟັງເຂົາເຈົ້າເວົ້າ ມື້ນີ້ເຂົາເຈົ້າສອນເຮັດຫຍັງ ເຮັດນັ້ນເຮັດນີ້ ເຮົາກໍເຮັດໄປຕາມເຂົາບອກນັ້ນແຫຼະ. ດຽວໄປໄທຄັ້ງນີ້ແຫຼະ ດຽວເຂົາເຈົ້າຊິຮູ້ເນາະ ວ່າປະເທດໄທເຂົາເຈົ້າເຮັດອີ່ຫຍັງ ຢູ່ຈັ່ງໃດ ກິນຈັ່ງໃດເນາະ ເຂົາເຈົ້າເຮັດວຽກຈັ່ງໃດເນາະ. ເຫັນບໍ່ ຄືເຂົາເຈົ້າ ເຮົາໄປເລາະຕະຫຼາດ ຖ້າເລາະຕະຫຼາດນີ້ ໜຶ່ງ ເຮົາຕ້ອງກ້າສະແດງອອກ ເພາະວ່າກາຍໄປປຸບນີ້ ພໍ່ຄ້າຢູ່ຕະຫຼາດນີ້ ບາງເທື່ອກໍຊິເປັນຄົນລາວກໍມີ ຜູ້ຮັບແຂກຮັບຄົນນັ້ນນີ້ ເຂົາຕ້ອງຖາມເລີຍ ເຂົາຕ້ອງຖາມວ່າຊື້ ຍົກຕົວຢ່າງວ່າຊື້ອາຫານ ແລ້ວ ຊື້ອາຫານໄໝຄະ ຮັບອະໄລດີຄະ ເຂົາເວົ້າ ເຊີນແວະຮ້ານເລີຍຄ່ະ ເລືອກໄດ້ນະຄະ ນັ້ນໆນີ້ໆ. ກ່ອນຊິອອກຈາກຮ້ານກໍ ຂອບຄຸນມາກຄ່ະ ຂອບຄຸນມາກນະຄັບ ບາງຄົນກໍ ຂອບຄຸນມາກນະຄະ ທີ່ມາຊື້ຂອງນັ້ນໆນີ້ໆ ເຂົາຊິເວົ້າ ຫັດເວົ້າຫັດວ່າ ກໍຊິເປັນໝົດ. ຄືເຈົ້າກໍຄືກັນ ໄປແລ້ວເຮົາຕ້ອງຮຽນຮູ້ເນາະ ຢູ່ໄທຢູ່ລາວ ເຮົາໄປໄທນີ້ບໍ່ແມ່ນວ່າເຮົາໄປຫຼິ້ນ ຍ້ອນຄວາມລຳບາກເຮົາຈັ່ງໄປ ແມ່ນບໍ່? ໂດຍ. ໄປຫາເງິນ ຫາເງິນຫາຄຳໄດ້ແລ້ວກໍມາສ້າງເຮືອນສ້າງຊານເນາະ ມາໃຫ້ແມ່ ມາເບິ່ງ ມາຊ່ວຍແມ່ ນີ້ແມ່ກໍຍັງລຳບາກຢູ່ແມ່ນບໍ່? ລຳບາກ. ຢູ່ດຽວ ເຮືອນກະຊິລົ້ມ. ຄັນເຈົ້າຢາກໄດ້ຄ່າດອງ ຄັນເຈົ້າຢາກໄດ້ຄ່າດອງ ຢາກໄດ້ເຮືອນຢູ່ນີ້ ໃຫ້ເອົາຕ່າງປະເທດເດີນະ. ຕ່າງປະເທດ. ເຫັນບໍ່? ຕ່າງປະເທດຄ່າດອງເຂົາໃຫ້ຫຼາຍເດ້. ຮະ? ເຂົາມັກລູກຕ່າງປະເທດແຮງ. ແນ່ ຊົມດອກເນາະແມ່ເນາະ. ແຕ່ວ່າບໍ່ຊົມນຳລູກຂ້ອຍນະກໍໄດ້. ລູກເຈົ້າຂີ້ຮ້າຍບໍ່? ແມ່ນ. ຖານະກະຈົນ. ຖານະກະຈົນ. ມີພໍ່ອີກ. ພໍ່ກໍບໍ່ມີ. ພໍ່ກໍບໍ່ມີ ມີແຕ່ແມ່ເຖົ້າໆ. ໂອ້ຍ ບໍ່ມີໃຜດອກ ບໍ່ມີໃຜດອກ ໜຸ່ມຕະຫຼອດນັ້ນ ຕໍ່ໄປກໍເຖົ້າຄືກັນນັ້ນແຫຼະ. ນ້ອງຊາຍກໍບໍ່ມີ ນ້ອງຊາຍ ບໍ່ມີໃຜຄິດຄືອ້າຍດອກ. ບາງຄົນເຂົາກໍວ່າຄືອີ່ຫຼີ. ກະນັ້ນແລ້ວຈັ່ງວ່າ ເຂົາບໍ່ມັກແລ້ວ. ເຂົາບໍ່ມີພໍ່ ບໍ່ມີແມ່ ເຂົາວ່າຊ່ວງນີ້ ແຮງດີໃຈ ມີອ້າຍມີນ້ອງ. ບ່າວຕ່າງປະເທດກະ ມີແຕ່ຕົວ ບໍ່ຕິດອກ. ບໍ່ ກະຍາກຫຍັງ? ເອົາແມ່ ເອົາຟັງແມ່ເວົ້າ. ເຂົາລ້ຽງດີໆ ເຂົາຄືດີໆ ກະແຮງມັກ. ບໍ່ໃຫ້ຕີ ບໍ່ໃຫ້ ບໍ່ໃຫ້ດ່າເນາະແມ່ເນາະ. ບໍ່ໃຫ້ຕີ ບໍ່ໃຫ້ນອກໃຈ. ບໍ່ໃຫ້ນອກໃຈ. ໃຈດຽວເນາະ. ແມ່ນ. ຮັກດຽວໃຈດຽວເນາະ. ດຽວໃຈດຽວ. ຮັກລູກເນາະ ຄືແມ່ຮັກນີ້ເນາະ. ແມ່ນ ຄືແມ່ຮັກ. ຄືແມ່ຮັກລູກແມ່ນບໍ່? ຢາກໄດ້ຜົວຄືຜົວແມ່ຮັກ. ຜົວເນຍ ກໍເຊິ່ງກັນແລະກັນເດີ. ອັນນັ້ນເດ້ພີ່ນ້ອງເອີຍ ຄືຄວາມຫວັງຂອງແມ່ເນາະ ເພິ່ນກໍຢາກ ໃຜທີ່ວ່າຊິມາເຂົ້າມາໃນຊີວິດຂອງສາມສາວ ກໍບໍ່ແມ່ນດອກວ່າ ອັນນີ້ເວົ້າເຜື່ອໄວ້ຫຼາຍໆຄົນເນາະ ເຜື່ອຫຼາຍຄົນຢາກສຶກສາ ຢາກຮຽນຮູ້ ບາງທີກໍ ຂ້ອຍຖ່າຍທອດອອກໄປນີ້ກໍບາງຄົນກໍອາດຊິແບບຢາກແຊັດມາລົມ ແຊັດມາຫຼິ້ນ ແບບບາງເທື່ອກໍເຂົ້າມາແບບຮັກແພງ ເປັນອ້າຍເປັນພີ່ເປັນນ້ອງ ສົ່ງເສີມ ບາງທີກໍເຂົ້າມາແບບມັກແບບຮັກອີ່ຫຼີເນາະ ກໍມີຫຼາຍ. ແຕ່ວ່າຖ້າເອົາຄວາມເປັນຈິງນີ້ ບ່າວຕ່າງປະເທດນີ້ກໍເປີດໃຈແມ່ນບໍ່? ກໍໃຫ້ລູກລົມແມ່ນບໍ່? ພໍໃຈແມ່ນບໍ່? ພໍໃຈເນາະ ພໍໃຈ. ຖ້າສົມມຸດວ່າ ຄືຈັ່ງວ່າຜູ້ບ່າວຕ່າງປະເທດແຫຼະ ເຂົາຫາເງິນ ເຂົາມີອາຊີບ ເຂົາພາລູກເຈົ້າເຮັດ ພາລູກເຈົ້າສ້າງເນາະ ແລ້ວຝາກເງິນມາເຮັດເຮືອນເຮັດຊານຢູ່ລາວ ແລະບັດເຖົ້າ ບັດ ຄວາມໝາຍຄືບໍ່ແມ່ນເຖົ້າແມ່ນແກ່ ແບບເປັນຜູ້ໃຫຍ່ ຄວາມໝາຍຄືມີຕີນມີມື ແລະມີເງິນມີຄຳ ແລ້ວເຂົາຈັ່ງສ້າງໄວ້ ແລ້ວເຂົາຈັ່ງກັບມາຢູ່ພີ້ກໍໄດ້ບໍ່ແບບນັ້ນ? ໄດ້ ໄດ້ເນາະ. ຂໍພຽງແຕ່ຢູ່ລາວ ແມ່ນ ໄປຫາເງິນໂລດຢູ່ໄທເນາະ. ແມ່ນ ກັບມາແລ້ວກໍມາຢູ່ລາວຄືເກົ່າ. ແມ່ນ ບັດນີ້ສົມມຸດວ່າເຂົາໄປຢູ່ຕ່າງປະເທດເດ້? ບໍ່ໄດ້ ຕົນລູກ ອີ່ຕົນລູກ. ເອົ້າ ສົມມຸດວ່າໄປຕ່າງ ແມ່ໄປກໍລຳບາກ ກໍເງິນຄຳກໍບໍ່ມີ. ບໍ່ກ່ຽວ ສົມມຸດວ່າເຂົາແຕ່ງແລ້ວເຂົາເມືອຢູ່ພຸ້ນ ແລ້ວຂີ່ໄປເປັນເຈແລ້ວຢູ່ພຸ້ນ ໄປເປັນເຈໃສ່ຄຳໃສ່ຫຍັງບັດນີ້ ມີລົດໃຫຍ່ຂີ່ອີກບັດນີ້ ຝາກເງິນມາໃຫ້ແມ່ເດືອນລະໝື່ນ ເອົາບໍ່ແບບນັ້ນ? ເດືອນລະ 6-7 ລ້ານ ເດືອນລະ 10 ລ້ານ ເອົາບໍ່? ຮະ? ໃຜຈັກ ໃຜຈັກ ຢູ່ໃນໃຈບໍ່ແນ່ ບໍ່ແນ່ເນາະ. ຄັນເປັນອີ່ຫຼີນີ້ເອົາບໍ່ແບບນັ້ນ? ຮະ? ຄັນອີ່ຫຼີ ຄັນຄືລູກເວົ້າ ເອົາເນາະ. ຢ້ານບໍ່ຄືລູກເວົ້າ ຄວາມຄິດເຂົານະ ບໍ່ແມ່ນຂ້ອຍເວົ້າຫຼິ້ນລູກ. ບໍ່ແຫຼະ ເຮົາຕ້ອງຖາມກ່ອນແຫຼະເນາະ. ສືບຖາມຊະກ່ອນ ຄືລູກເວົ້າ ໄດ້ເນາະ. ແມ່ນ ຢ້ານຄວາມຄິດເຂົາມັນບໍ່ໄດ້ ຢ້ານແນວນັ້ນ. ຢ້ານເຂົາ ຢ້ານເອົາໄປແລ້ວໄປຕົວະໄປຍົວະເນາະ. ແມ່ນ ເປັນຕົວະເປັນຍົວະ ເປັນຕີ ເປັນຂ້າ ເນາະ ໄປຕີໄປຂ້າບໍ່ໄດ້ເດ້ເນາະ. ຄືໃນໜັງນະເນາະ. ແມ່ນ ຮັກແຕ່ທຳອິດ ດົນໆໄປພັດບໍ່ຮັກເນາະ ບໍ່ໄດ້ເດ້ເນາະ ແບບນັ້ນເນາະ. ແມ່ນ ນີ້ພີ່ນ້ອງ ຈົນກະຢ່າ ຂໍແຄ່ຮັກໃຈດຽວ ດຽວໃຈດຽວ ຂໍແຄ່ລູກມີຄວາມສຸກກໍພໍ ເຮັດໃຫ້ນ້ອງ ເຮັດໃຫ້ນ້ອງໆທັງສາມມີຄວາມສຸກ. ຮະ? ເຮັດໃຫ້ເຈົ້າທັງສາມມີຄວາມສຸກ ເອົາຜົວດຽວກັນເລີຍ. ຖ້າວ່າຂ້ອຍກໍໄດ້ຜົວ ຮະ? ຖ້າວາສະໜາກໍໄດ້ຜົວ ເຂົາເຮັດຄືຮັກດຽວໃຈດຽວແຫຼະ. ຄວາມໝາຍຄື ໃຜຊິເຂົ້າມາໃນຊີວິດໃຫ້ເຈົ້າທັງສາມ ໂດຍ ຂອງໃຜຂອງມັນເດ້ເນາະ ບໍ່ແມ່ນຜົວດຽວ. ໂດຍ ໂອ້ ຄັນບໍ່ຊັ້ນເຊີ ຄັນຜົວດຽວເຊີ ໄດ້ທັງສາມຄົນຊິບໍ່ອຶດຜູ້ຢາກມາດຽວນີ້ຫາເນາະ. ແມ່ນ ຊື້ໜຶ່ງແຖມສາມ ພໍ ຊື້ໜຶ່ງແຖມສອງ ແຖມສອງ. ອໍ ຕ້ອງຄິດເລິກເນາະ ຢູ່ໄທເລີຍ. ອັນນັ້ນແຫຼະເຂົາເວົ້າວ່າຄວາມຝັນຂອງຜູ້ຊາຍເລີຍແຫຼະ ນັ້ນ ເຂົາຢາກໄດ້ແບບນັ້ນແຫຼະ ມີເມຍສາມຄົນ ເຖິງຊິຈົນພຽງນາງໄວ້. ເອົ້າ ອັນນີ້ເວົ້ານົວຫົວມ່ວນເດີພີ່ນ້ອງເດີເນາະ. ທີ່ຈິງກໍທັງ ວ່າຊິຮັບໃຊ້ຜົວດຽວກັນ ພວກຄົນວຽງຊິຮັບຜົວດຽວກັນ ຮັບໃຊ້ ຮັບໃຊ້ໄດ້ບໍ່? ບໍ່ໄຫວ ແກຕາໄປອາບນ້ຳໃຫ້ຜົວ ວາສະໜາໄປລ້າງເກີບໃຫ້ຜົວ ເຈົ້າໄປເຮັດຮ້ານໃຫ້ຜົວ ເຈົ້າຫາເງິນໃຊ້. ບໍ່ໄດ້ເດ້ແບບນັ້ນເນາະ ບໍ່ຖືກແລ້ວພີ່ນ້ອງເນາະ ຕາມສະບາຍ ສະບາຍຜົວເລີຍນັ້ນ. ຮະ? ສະບາຍຜົວເນາະ ຜົວຍິ້ມຍືດໆຢູ່ນະ ມີຄວາມສຸກຂະໜາດນະຜົວເນາະ. ຖ້າບໍ່ມີຄວາມສຸກກໍຊິໄປຕ່ອຍ ສາມຄົນໄປຕ່ອຍ ລຸມຕ່ອຍຜົວ. ໂອ້ ຈ້າ ໂອ້ ຈ້າ ລຸມຕີຜົວຫວາ? ໂດຍ ລະລາ ຂະໜົມ ໂອ້ ສອງກ້ອນບໍ່? ຂະໜົມມາ ໂອ້ ອ້າວ ຢ້ານມີສັງ ເຂົາໄປເຮັດສາມຊ່າ ໄປແກກໆໆ ໃຫ້ເຂົາບີບແກ ເຂົາກໍບີບ ເຮົາບີບໄປກໍແລ້ວແຜບອັດ ເນາະ ເຮັດສາມຊ່າຄາລາບາວ ນີ້ຕະ ຢ່າປູຈະໄດ້ ເກີດຊະນະ ວ່າຊະນະເຮັດ ໃຫ້ເຂົາບີບແກ ເຂົາບີບ ເຮັດບໍ່ຖືກເຂົາບໍ່ບີບເດ້ເນາະ. ໃກ້ໆອັດມັນບີບແກ ຖືກຢູ່ ເຂົາກໍຢ້ານຄືກັນ. ຢ້ານບໍ່? ຢ້ານ ໄກທາງນີ້ລະວັງເດີລູກຊາຍເຈົ້າເດີ ເຊື່ອເງິນເຊື່ອຄຳເຂົາ ແມ່ນບໍ່? ໂອ້ ປະຕູ ປະ ຕຸລະຫາ ອະລ່ອຍ ເຂົ້າຕຸທຸນນະ ບໍ່ໄດ້ມັນຈັກຂະໜົມວ່າຊີ້ນ ກະຊິໄດ້ຄຳຕອບປະມານນີ້ເນາະພີ່ນ້ອງເນາະ ກະແມ່ເພິ່ນກະເວົ້າງ່າຍໆຊະເນາະ ຄືວ່າບໍ່ຢາກໃຫ້ລູກໄປຢູ່ໄກ ເພິ່ນວ່າເນາະ ຫົວໃຈຢູ່ທີ່ແມ່. ເພາະວ່າຄັນຊິວ່າແລ້ວກະ ແຕ່ວ່າຖ້າລູກຊິໄປ ນີ້ຖາມຄົນນີ້ ໄດ້ໝົດເນາະ ຖາມວ່າຄົນນີ້ເນາະ ຄືນ້ອງຫຼ້ານີ້ເອົາແຕ່ໃຈແລ້ວ. ໄປ ຊິຢູ່ນຳແມ່ບໍ່ແກ້ວຕາ? ຢູ່ນຳຜົວ. ຊິເອົາຜົວມາລ້ຽງແມ່ບໍ່? ຖ້າຂ້ອຍມີລູກກັບລູກຂ້ອຍຄືຊິບໍ່ຟັງ. ຢາກໄດ້ຜົວ. ໃຜຢາກໄດ້ຜົວເຈົ້າບໍ່? ວາສະໜາຢາກໄດ້ຜົວ. ຢາກໄດ້ແລ້ວ. ແພງແຕ່ພໍ່ແມ່ລາວບໍ່ມັກ ບໍ່ ຢາກໄດ້ແລ້ວເນາະ ຢາກໄດ້ກໍເອົາເນາະ ຍາກອີ່ສັງ ແມ່ນລະວະ ເນາະແມ່ເນາະ. ອັນເດັ່ນກໍເທົ່າໃດວະ. ອ້າວ ກະອັນນີ້ຄືຄວາມຄິດຂອງນ້ອງໆເພິ່ນເນາະ ແຕ່ວ່າເຮົາກະເວົ້ານີ້ເພື່ອໃຫ້ນ້ອງໆເພິ່ນມີຄວາມສະໜຸກສະໜານພີ່ນ້ອງເນາະ ບໍ່ໄດ້ມີແນວຄິດວ່າແນວນັ້ນແນວນີ້ ຖາມເພື່ອຜູ້ຊາຍ ຄຳຊາຍບໍ່? ຄືເຊືອກ ຊຸດນີ້ຄື ແນວນີ້ໂລດໄດ້ ຄືໜ້າຄຳຊາຍເຮັດ ຕໍ່ອີກແລ້ວ ອ້ອຍ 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 ບໍ່ໄດ້ ເສື້ອບ່ອນເຈົ້າຊື້ໃຫ້ນະບໍ່ນີ້ ແມ່ນບໍ່? ແມ່ນ ເສື້ອໃໝ່ ມັກແຕ່ເສື້ອຄຳຊາຍ ເບິດ ເສື້ອຄຳຊາຍເບິດ ເສື້ອດຳໆແຫຼະ ເສື້ອລາວມີແຕ່ເສື້ອຄືມຶງເຊືອກເບິດ ມັນເສື້ອ ເສື້ອໃຫ້ ມັກແບບນີ້ບໍ່? ມີແຕ່ຄຳຊາຍ ແຕ່ຄຳຊາຍ ມັກໜ້າຄຳຊາຍ ສີດຳໆ ຖ້າມີຂະດອງ ເອື້ອຍຊິຊື້ ຊື້ບໍ່ໄດ້ ເຕັມກະສອບ ຖ້າໄດ້ຂະດອງບໍ່? ນ້ອງແກ້ວຕາ ຂະດອງທິດາຢາກໄດ້ລົດຈົກ ຂະດອງຊະນາຢາກໄດ້ລົດພຸກ ເອົາໃຫ້ນ້ອງຊາຍຫຼ້າບໍ່? ແກ້ວຕາຢາກໄດ້ທໍ່ນ້ຳ ເພິ່ນວ່າ ບໍ່ ນ້ອງຂ້ອຍບໍ່ ເພິ່ນເວົ້າເອງບໍ່? ເພິ່ນເວົ້າເອງ ນ້ອງຊາຍຫຼ້າເວົ້າເອງແມ່ນບໍ່? ໂດຍ ທິດາຢາກໄດ້ລົດຈົກ ຊະນາຢາກໄດ້ລົດພອດ ຖາມເບິ່ງສະພາບ ແມ່ນແລ້ວ ເພິ່ນຈະຂາຍອັນນັ້ນເດ້ ຂາຍມາ ຂາຍອັນ ຕົບຫຼິ້ນ ອີຫຍັງກໍ ຂາຍໃຫ້ຈໍລະເຂ້ກິນ. ເອົ້າ ຈັ່ງໃດກະນີ້ແຫຼະ ຜ້າຜືນນີ້ນີ້ ຕ່ຳປະມານ 2 ຫາ 3 ວັນເນາະ ອາດຈະສຳເລັດແມ່ນບໍ່? ໂດຍ ຖ້າສຳເລັດລຽບຮ້ອຍແລ້ວກະ ດຽວຈັ່ງໃດກະໃຫ້ທິດາເອົາເມືອໃຫ້ອ້າຍເດີ ຄັນອ້າຍບໍ່ໄດ້ມາເດີ. ໂດຍ ຄັນອ້າຍໄດ້ມາກະຖືວ່າອ້າຍຊິມາເອົາຜືນເນາະ ແລ້ວກະຈະຕ່ຳໃຫ້ແມ່ຕ່ຳອີກຜືນໜຶ່ງ ໂຕຄືຜືນທຳອິດທີ່ເຈົ້າຂາຍນັ້ນ. ສີນັ້ນບໍ່? ເອົາສີນັ້ນເລີຍ ເປະໆໄປນັ້ນເລີຍ. ແລ້ວຖ້າຕ່ຳຜືນນັ້ນແລ້ວປຸບ ແລ້ວເລື່ອງເງິນເລື່ອງຫຍັງແລ້ວ ເຂົາຊິໂອນມາໃຫ້. ໂດຍ ໂຕນັ້ນເອົາເມືອໄວ້ຢູ່ເຮືອນອ້າຍກ່ອນ. ໂດຍ ເນາະ. ໂດຍ ເອົາ ປະມານນີ້ແຫຼະ ກໍບໍ່ມີຫຍັງຫຼາຍ ຄ່ຳມືດແລ້ວ ຝົນກໍຊິຕົກແລ້ວນີ້ເນາະ. ໂດຍ ມືດຕາມທາງ ອ້າຍກໍຊິໄດ້ເມືອກ່ອນເດີ ໄດ້ແມ່ເດີ. ຊິໄດ້ກັບປະກ່ອນໄດ້ແມ່ເດີ. ບໍ່ມີຫຍັງກໍບໍ່ເປັນຫຍັງ ມາຊຸດໜ້າເຮົາຈັ່ງໄປໄຮ່ໄປສວນເນາະ. ເອົາ ໂອເຄ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາສາວຊົນເຜົ່າ ຕາໂອຍໜ້າໝົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອຍ.